ຄລິບສະຫຼຸບໃນການຊ່ວຍເຫຼືອຫ້າຄົນນີ້ ດຽວເຈນ້ອມຊິມາເລົ່າຕັ້ງແຕ່ຕົ້ນຈົນຈົບ ຈົນກວ່າໄດ້ຫ້າຄົນ. ສ່ວນທີ່ວ່າສອງຄົນແມ່ນເຮົາຈະດຳເນີນຊອກຕໍ່ ຕອນນີ້ແມ່ນມາຟັງອັນນ່າຫ້າຄົນກ່ອນ. ທຳອິດແມ່ນເຈນ້ອມກໍບໍ່ຄິດວ່າມັນແມ່ນແທ້ ເພາະວ່າດຽວນີ້ນະກະແສປອມມັນຫຼາຍ. ບາດນີ້ເຈນ້ອມສືບໄປສືບມາກໍຄືມັນແມ່ນຄວາມຈິງ ແລ້ວເຈນ້ອມກໍຕັດສິນໃຈຕັ້ງແຕ່ມື້ນັ້ນເລີຍວ່າ ຄັນເຂົາເຈົ້າມາຊ່ວຍເຫຼືອຄົນຕິດໃນຖ້ຳນີ້ນະ ສະແດງວ່າເຂົາເຈົ້າຈະບໍ່ມີເກີບ ແລະ ບໍ່ມີອັນນ່າອຸປະກອນຕ່າງໆ. ເຈນ້ອມກໍເລີ່ມອອກໄປຊື້ ແລ້ວກໍວາງແຜນວ່າຊິໄປມື້ໃດ. ວັນທີ 25 ນີ້ເຈນ້ອມກຳລັງເລີ່ມກຽມເຄື່ອງ ແລ້ວວັນທີ 26 ຫັ້ນເຈນ້ອມວ່າຊິເດີນທາງ ແຕ່ພໍດີທາງກູ້ໄພເພິ່ນຖ້າບໍ່ໄດ້ ເພາະວ່າເຂົາເຈົ້າຈຳເປັນຕ້ອງດູດນ້ຳຢ່າງດ່ວນ. ແລ້ວບັດນີ້ປະທານນາຍສຸກຂ້ອຍກໍເລີຍອັນນ່າບອກວ່າ ຄັນຊິມາແມ່ນເອົາໄດອ້າຍມາພ້ອມເດີ ແລ້ວກະເຄື່ອງສູບພ້ອມ. ເຈນ້ອມກໍເລີຍເອົາໄດໃສ່ລົດ ເອົາເຄື່ອງສູບນ້ຳໃສ່ລົດ ແລ້ວກະຊິ່ງຕັ້ງແຕ່ອັນນ່າກາງຄືນເລີຍ ເພາະວ່າເຂົາເຈົ້າຈຳເປັນແຮງ ຝົນມັນຕົກແດ່ ຢ້ານນ້ຳມັນຊິຫຼາຍ ແລະ ວິນາທີກໍຄືວິນາທີນີ້ຂ້ອຍຕ້ອງຮອດ ເພາະວ່າຄັນບໍ່ຮອດສະແດງວ່ານ້ຳມັນຊິເພີ່ມຂຶ້ນ. ແລ້ວບັດນີ້ທາງທີມງານເຮົາກໍມາຮອດຕອນອັນນ່າ 4 ໂມງເຊົ້າ ພໍດີລຸກຕັ້ງແຕ່ເຊົ້າ ເຂົາເຈົ້າກໍເອົາເຄື່ອງນະໄປໃຊ້ງານເລີຍ. ພໍດີທາງທີມງານເຮົາບໍ່ໄດ້ຫຼັບບໍ່ໄດ້ນອນນະ 7 ມື້ ກໍເອົາເຄື່ອງລົງຈາກລົດ ກໍມອບເປັນທີ່ຮຽບຮ້ອຍ. ບັດນີ້ນະ ເຈນ້ອມຄິດວ່າເຈນ້ອມມອບເຄື່ອງແລ້ວນະ ເຈນ້ອມຊິກັບ ແຕ່ເຈນ້ອມແບບມັນລຳບາກໃຈຫັ້ນນະ ຄິດວ່າ ໂອ້ຍ ຄັນຕົວເອງກັບນະ ເຄື່ອງມັນຍັງມີອັນນ່າ ສິ່ງສຳຄັນຫຼາຍໆຢ່າງນະ ຂ້ອຍຕ້ອງຢູ່. ອິດນະ ຍ່າງຂຶ້ນພູນີ້ເກືອບເສຍຊີວິດເຈົ້າ. ດຽວນີ້ນະ ອູ້ ຍ່າງລົງ ຍ່າງລົງສະບາຍ ເພາະວ່າລືມທາງແລ້ວ. ບໍ່ໄຫວອີ່ຫຼີ ເພາະວ່າເຮົາບໍ່ແມ່ນສາຍເດີນປ່າ ເຮົາແມ່ນສາຍຂັບລົດ ແລ້ວກະລຸຍຢ່າງດຽວ. ມາຮອດປຶບ ຂ້ອຍເຫັນເລີຍນະ ສະພາບເປັນຈັ່ງໃດ ວ່າເຂົາເຈົ້າຢູ່ຈັ່ງໃດ ເປັນແບບໃດ. ແລ້ວບັດນີ້ນະ ເຈນ້ອມວ່າຊິກັບ ໂອເຄ ໝັ້ນໃຈແລ້ວຊິກັບ. ມອບເຄື່ອງແລ້ວວ່າຊິກັບ ແຕ່ອ້າຍວິນກໍໂທຫາບອກວ່າໃຫ້ໄປອີກຄັ້ງ. ຂ້ອຍກໍບໍ່ລໍຊ້າ ຕ່າວລົດກັບໄປອີກຄັ້ງ ຊື້ຈັກປັ່ນໄຟ ຊື້ມະຍຸມະຍະນະທີ່ອ້າຍວິນມອບໝາຍໃຫ້ ແລ້ວກໍຂ້ອຍກໍອອກໄປເລີຍ. ບັດນີ້ນະ ຂ້ອຍໄປຮອດບ້ານເຂົາເຈົ້າ ເພາະວ່າຂ້ອຍຢາກຮູ້ຢາກເຫັນຫັ້ນນະ. ຂ້ອຍກໍໄປສືບເລື່ອງປະຫວັດ ໂອ້ ບັດນີ້ນະ ຈຶ່ງໄດ້ມາຮູ້ວ່າເຂົາເຈົ້ານະຢູ່ໃນຖ້ຳອອກມາບໍ່ໄດ້ ເພາະວ່າຝົນຕົກຫຼາຍ ນ້ຳມັນຈະອັດທາງເຂົ້າ ເຂົາເຈົ້າອອກມາບໍ່ໄດ້. ແຕ່ຄົນແຖວບ້ານນັ້ນເຂົາເຈົ້າເວົ້າວ່າ ປົກກະຕິເຂົາເຈົ້າກໍເຂົ້າອອກຢູ່ແລ້ວ ແຕ່ມື້ນັ້ນພັດອັນນ່າ ຝົນຕົກຫຼາຍ ມັນກໍເລີຍອອກບໍ່ໄດ້. ແລ້ວບັດນີ້ນະ ທາງເຮົາ ຫຼືວ່າທາງທີມງານ ແລ້ວກໍເລີຍລົງມືເອົາໄດດູດນ້ຳ ແລ້ວກໍເອົາອັນນ່າ ໂຕຈັກປັ່ນໄຟທີ່ໃຫຍ່ໆທີ່ເອົາມາຫັ້ນນະ ດູດນ້ຳແຫ້ງ ແລ້ວເຂົາເຈົ້າກໍອອກມາເລີຍ. ເພາະວ່າເຮົາດູດນ້ຳແຫ້ງແລ້ວ ເຂົາເຈົ້າກໍຄານອອກມາ ເພາະວ່າປົກກະຕິເຂົາເຈົ້າກໍເຂົ້າຫັ້ນນະ ນ້ຳຫັ້ນນະມັນຕັນ ເຂົາເຈົ້າກໍເລີຍອອກບໍ່ໄດ້. ໜ້າຈະບໍ່ແມ່ນແຕ່ນ້ຳຕັນ ໜ້າຈະເປັນສິ່ງທີ່ลี้ລັບທີ່ເຮົາເບິ່ງບໍ່ເຫັນແນ່. ຕອນອັນນ່າ ທັງສີ່ຄົນອອກແລ້ວ ຂ້ອຍບໍ່ໄດ້ເຫັນເຂົາເຈົ້າໃສ່ອົກຊີໃດ ເຂົາເຈົ້າແບບຍ່າງອອກມາເລີຍ ເຂົາເຈົ້າແຂງແຮງແຮງ ເພາະວ່າມັນເປັນຄົນທ້ອງຖິ່ນຫັ້ນນະ ມັນຄ້າຍແບບອີ່ພໍ່ອີ່ແມ່ເຮົານະ ແຂງແຮງແຂງແຮງໄດ໋ ແບບເຂົາເຈົ້າຢູ່ບ້ານນອກຫັ້ນນະ. ຕອນເຂົາເຈົ້າດູດນ້ຳຫັ້ນນະ ຂ້ອຍກໍນັ່ງບ່ອນເຂົາເຈົ້າດູດນ້ຳຫັ້ນແຫຼະ ແລ້ວຄືວ່ານ້ຳນີ້ມັນຄືຂຸ່ນແນ່ ມັນຄືແບບໃສແນ່ຫັ້ນນະ ເພາະວ່າເຂົາເຈົ້າຄານອອກມາຫັ້ນນະ ມັນຂຸ່ນລະມັນໃສແນ່. ຈັກໜ້ອຍພໍດີເຂົາເຈົ້າມາຮອດຫັ້ນ ມື້ຫຼັງຫັ້ນນະ ທີມງານເຮົານະບໍ່ໄດ້ຫຼັບບໍ່ໄດ້ນອນ ກິນເຂົ້າຕາມທາງ ກິນຕົ້ມໝີ່ຕາມທາງ. ອັນນີ້ຈຸເຮົາມາລອບທີສອງແລ້ວ ຕ່າງອັນນ່າ ຕູ້ປັ່ນໄຟມາໂຕນີ້ເດີ ມາຍັງບໍ່ພໍ ລົດຕີນລົດກະຮົ່ວ. ຕອນນີ້ນະ ໄປວຽງຈັນນີ້ນະ ຕ້ອງເຊັກຊ່ວງລ່າງ ແລະ ຕີນລົດຢ່າງໜັກໜ່ວງ. ຂ້ອຍຮູ້ສຶກວ່າໂຕເອງນະເຕັມທີ່ກັບງານນີ້ແຮງ. ແລ້ວບັດນັ້ນນະ ຍັງມີຄອມເມັນລົບໆໃດ໋ ມາຮອດປຶບ ຕື່ນເຊົ້າມາກໍມາຊື້ອຸປະກອນ ມາຊື້ເຄື່ອງຂອງຕ່າງໆ ແລະ ແບກຂຶ້ນລົງພູນີ້ນະ ພໍດີ 13 ລອບ. ການທີ່ເຈນ້ອມຊ່ວຍຄັ້ງນີ້ກໍຄືຄວາມເຕັມໃຈລ້ວນໆເລີຍ ບໍ່ໄດ້ຕ້ອງການຫຍັງ ແລະ ບໍ່ໄດ້ຕ້ອງການສິ່ງຕອບແທນຈາກອັນນ່າ ຜູ້ປະສົບໄພຫັ້ນ. ບັດນີ້ນະ ທີມງານອ້າຍສຸກກໍເອົາຈັກປັ່ນໄຟເຮົາມາຮອດທີ່ເລີຍ ປຶບ ອ້າຍສຸກກໍນຳພາໄປຂຶ້ນຕິດຕັ້ງເລີຍວ່າຕ້ອງເຮັດແນວໃດ ເພາະວ່າບັນຫາຕອນນີ້ກໍຄື ມີນ້ຳຫຼາຍ ເຂົາເຈົ້າອອກບໍ່ໄດ້ ແລະ ເຮົາຕ້ອງດູດນ້ຳໃຫ້ມັນໄດ້ຫຼາຍທີ່ສຸດ. ຈັກໜ້ອຍມັນຊິຝົນຕົກ ແລະ ນ້ຳຢູ່ໃນມັນແຮງຊິເພີ່ມ. ງານນີ້ຕ້ອງຂອບໃຈຫຼາຍໆທີມງານ ແລະ ຫຼາຍໆຄົນທີ່ສະໜັບສະໜູນ ທີ່ມາຊ່ວຍແບ່ງເບົາທຸກພາລະເຮົານີ້ນະ. ຂອບໃຈອີ່ຫຼີໃດ໋. ແລ້ວບັດນີ້ທາງເພິ່ນກໍໄດ້ວາງແຜນວ່າໃຫ້ເອົາລົດຈົກມາຈົກເປັນວັງເພື່ອຈະດູດນ້ຳອອກມາ. ແລ້ວທາງທີມງານເຮົານະ ຊ່ວຍມາຫຍັງໄດ້ກໍຊ່ວຍ ຊ່ວຍໄປເລີຍ ເພາະວ່າເຮົາເຂົ້າຖ້ຳບໍ່ໄດ້. ເວລາປະຊາຊົນເຂົາເຈົ້າເຮັດຫຍັງ ຫຼືວ່າທີມງານເຂົາເຈົ້າເຮັດຫຍັງຫັ້ນນະ ຂ້ອຍມັກຈະບອກໃຫ້ທີມງານຂ້ອຍນີ້ນະ ໄປຊ່ວຍໄປຈັບໃຫ້ເຂົາເຈົ້າຄົນລະເລັກຄົນລະນ້ອຍ. ເຮົາໄດ້ມາແລ້ວ ເຮົາຕ້ອງໄດ້ເຮັດ. ຖ່າຍຄລິບນີ້ນະ ເຈນ້ອມນີ້ຖ່າຍຄລິບຢູ່ແລ້ວ ແຕ່ເຈນ້ອມຖ່າຍຄລິບແລ້ວບໍ່ເຄີຍວ່າຈະສ້າງກະແສ ຫຼືວ່າສ້າງພາບ. ເຮົາລະເຮັດແທ້ທຳຈິງເລີຍ. ນີ້ແຫຼະຄົນຈິງໃຈ ຂຶ້ນກັບຫົວໃຈ ບໍ່ໄດ້ກ່ຽວກັບກົ້ນບຶງ. ເຖິງເຮົາຊິອັດຄລິບ ເຮົາກໍເຮັດແທ້ໃດ໋. ເຈົ້າບໍ່ເຊື່ອ ເຈົ້າໄປຖາມໂລດ ອັນນ່າ ຄົນແຖວນັ້ນນະ. ເຮົາໄປຢູ່ພຸ້ນກະ 6-7 ມື້ແລ້ວເດ້ ເຮົາໄປຢູ່ພຸ້ນນະ. ເຄື່ອງນີ້ກໍເອົາມາແຕ່ສອງໂຕ ປ່ຽນໄປປ່ຽນມາ ລວມທັງສະລິບພ້ອມ. ໄປຮອດປຶບກໍມາພົບອັນນະກັບທີມງານໃຈເຖິງໃຈ ຮຽນຮູ້ປະສົບການຫຼາຍຢ່າງ. ຕອນມານະກໍມານຳກັນ ມາສົ່ງຕູ້ປັ່ນໄຟຫັ້ນນະ ຕີນລົດຮົ່ວ ພໍດີທີ່ມີຈຸອ້າຍເພິ່ນຢູ່ນຳ. ຂ້ອຍນະຍັງບໍ່ຮູ້ການປ່ຽນຕີນລົດນະ ເຂົາເຈົ້າກໍເລີຍມາບອກໃຫ້ເປັນປະສົບການອີກອັນໜຶ່ງ. ຄືນນີ້ເຮົາຍັງຂຶ້ນໄປອີກ ເພາະວ່າຈະຂຶ້ນໄປເບິ່ງທໍ່ວ່າ ທໍ່ນີ້ນະມັນໄດ້ມາດຕະຖານບໍ່ ຫຼືວ່າເຮົາຕ້ອງຊື້ໃໝ່ເພີ່ມບໍ່ ຫຼືວ່າມັນແຕກບ່ອນໃດ. ບັດນີ້ນະຕື່ນເຊົ້າມາກໍແບກນ້ຳຂຶ້ນຄືເກົ່າ 13 ຮອບພຸ້ນໃດ໋ ຂ້ອຍຊິລອດນັບບໍ່ແນວນີ້. ຄລິບຊິຮອດຈັກນາທີແລ້ວນີ້. ລົງມາກໍມາຊື້ເຄື່ອງອີກ. ຂ້ອຍນະມາຊື້ເຄື່ອງທຸກມື້ ເປັນອາຫານແຫ້ງ ສິ່ງທີ່ອັນນະໜ່ວຍງານຄົນໄທທີ່ເຂົາເຈົ້າຢາກໄດ້ຫັ້ນນະ ເຂົາເຈົ້າອັນນະຝາກເງິນມາກໍມອບໃຫ້ເຂົາເຈົ້າຄືເກົ່າ. ແມ່ນເງິນທີ່ເຂົາເຈົ້າໃຫ້ຂ້ອຍນະ FC ນະ ບໍ່ຕ້ອງຢ້ານວ່າຂ້ອຍຊິເອົາໄປນີ້ໄປນັ້ນນະ ຂ້ອຍບໍ່ເອົາ. ແມ່ນມັນເປັນເງິນຄົນອື່ນຂ້ອຍບໍ່ເອົາ ເພາະວ່າເຈ້ນ້ອມກະແບບທຸກແຮງເອົາ. ບໍ່ເປັນຫຍັງ ເຮົາຊິເອົາເຮັດຫຍັງ ຮອດມືຜູ້ປະສົບໄພ ຮອດມືອັນນະຄົນທີ່ອັນນະເຂົາເຈົ້າຕ້ອງການແທ້ໆຫັ້ນນະ ສຳຄັນແມ່ນອຸປະກອນຫັ້ນແຫຼະ. ແຕ່ດຽວນີ້ນະ ຄັນຄົ້ນຫາສອງຄົນຫັ້ນນະ ຕ້ອງໄດ້ໃຊ້ສາຍໄຟອີກນີ້ນະ. ເຈ້ນ້ອມກະເປັນບັນຊີນະ ນັບປິ່ນໄປປິ່ນມາວ່າງົບເຮົານະຊິພໍບໍ່ ເພາະວ່າເຮົາຊື້ແຕ່ລະເທື່ອນີ້ບໍ່ມີໄດ້ອັນໂຕ 3 ລ້ານ 4 ລ້ານ 5 ລ້ານໃດພຸ້ນ ຕັ້ງແຕ່ 10 ປາຍລ້ານຂຶ້ນໄປ. ບໍ່ມີນະໂຕຖືກສະໄໝນີ້ນະ ໂຕໃດກໍແພງເບິດ. ຂ້ອຍບໍ່ຂໍຫຍັງຈາກຄົນທີ່ອອກຈາກຖ້ຳ ຂ້ອຍຂໍແຕ່ໃຫ້ອັນນະຮູ້ບຸນຄຸນເພິ່ນ ໃຫ້ເວລາຜູ້ໃຫຍ່ເຂົາເຈົ້າໄປຫາ ແມ່ນໃຫ້ຂອບໃຈເພິ່ນ ເພາະວ່າອັນນະ ເຂົາເຈົ້າກໍບໍ່ໄດ້ຫຼັບບໍ່ໄດ້ນອນໄດ໋ ທາງຜູ້ໃຫຍ່ເພິ່ນນະ ເພິ່ນກໍປະຈຳຢູ່ປາກຖ້ຳຫັ້ນ. ເຈ້ນ້ອມເຫັນນະ ເຈ້ນ້ອມ ກາງຄືນເຈ້ນ້ອມກໍຍັງຢູ່ນີ້. ອ້າຍສຸກກະເບກແຕກ ຈະເອົາອັນນະຄົນເຈັບ ຄົນທີ່ອອກຈາກຖ້ຳນະມາໃສ່ລົດ ພັດເບກແຕກຊ້ຳ ລົດເພ. ນີ້ເຮັດຈັ່ງໃດບັດນີ້ ອ້າຍເສຍເງິນອີກແລ້ວຫັ້ນນະ. ຄົນເຈັບອອກຈາກຖ້ຳອອກມາກໍດີໃຈແລ້ວ ເຖິງບໍ່ແມ່ນພີ່ນ້ອງເຮົາ ເຮົາກໍດີໃຈ ເພາະວ່າເຮົາກໍຕັ້ງໃຈ ເປົ້າໝາຍເຮົາກໍຄືເຈົ້າຕ້ອງອອກຈາກຖ້ຳຢ່າງປອດໄພຊີ້ນະ. ອຸປະກອນຫຍັງທີ່ເຈົ້າຂາດ ແມ່ນເຮົາກະສະໜອງໃຫ້ເຈົ້າ ວ່າເຮັດແບບໃດທີ່ໃຫ້ມັນສະດວກທີ່ສຸດໃຫ້ກັບທີມງານທີ່ເຂົາເຈົ້າເຮັດຫັ້ນນະ. ເຈ້ນ້ອມກະທຸ່ມເທທີ່ສຸດວ່າ ເຈ້ຊື້ອັນນະໂຕໃດໃຫ້ມັນສະດວກທີ່ສຸດໃຫ້ກັບທີມງານທີ່ເຂົາເຈົ້າອັນນະລົງມື ແລະ ເຂົ້າຖ້ຳຫັ້ນນະ ແລະ ມັນກະປະສົບຜົນສຳເລັດ ເຖິງບໍ່ສົມບູນທີ່ບໍ່ໄດ້ເຫັນສອງຄົນຫັ້ນນະ ເຮົາກະດຳເນີນຕໍ່ ຈະຊອກຕໍ່. ຄັນມາຂາດຫຍັງ ເຈ້ນ້ອມກະຍັງສະໜອງຄືເກົ່າ. ລະບັດນີ້ນະ ຕື່ນມາກະຍັງໄປເບິ່ງຄືເກົ່າ ໄປເບິ່ງທໍ່ວ່ານ້ຳມັນອອກບໍ່. ແນວນີ້ແຫຼະທີ່ເຈ້ນ້ອມບອກວ່າຂຶ້ນລົງ ຂຶ້ນລົງ ຂຶ້ນລົງພູຫັ້ນນະ. ນີ້ຖືວ່າເຈ້ນ້ອມຄິດດີແຮງທີ່ບໍ່ເປີດບໍລິຈາກ ເພາະວ່າ FC ນະ ມັນມີສອງແງ່ສອງມຸມ ເຖິງແບບເຮົາບໍ່ໄດ້ເອົາເງິນ ແລ້ວ FC ບາງມຸມເຂົາເຈົ້າກໍຍັງຕີລາຄາວ່າເຮົາເອົາເງິນໄປເຮັດນີ້ເຮັດນັ້ນ ທັງທີ່ຄົນທີ່ເຂົາເຈົ້າຈຳເປັນແທ້ໆ ໃຊ້ແທ້ໆຫັ້ນນະ ເຈ້ນ້ອມກໍໄດ້ອັນນະສະໜອງໝົດແລ້ວ. ແຕ່ດີທີ່ເຈ້ນ້ອມອັນນະບໍ່ເປີດບໍລິຈາກ ເຈ້ນ້ອມຈົກເງິນໂຕເອງອອກໄປ ດີແຮງ. ແຕ່ກໍຍັງມີອັນນະຜູ້ໃຫຍ່ໃຈດີທີ່ອັນນະເຂົາເຈົ້າຍັງສົມທົບນຳເຈ້ນ້ອມຢູ່ ໃຫ້ໄປຊື້ອຸປະກອນໃຫຍ່ໆຫັ້ນແຫຼະ. ເພາະວ່າສິ່ງທີ່ເຈ້ນ້ອມຊື້ໄດ້ ເຈ້ນ້ອມກໍຊື້, ສິ່ງທີ່ເຈ້ນ້ອມຊື້ບໍ່ໄດ້ ເຈ້ນ້ອມກໍບໍ່ຊື້. ເພາະວ່າເວລາຊ່ວຍຄົນນີ້ນະ ເຈ້ນ້ອມຈະເຕືອນໃຈໂຕເອງສະເໝີວ່າ ຊ່ວຍໄດ້ແຕ່ບໍ່ໃຫ້ລຳບາກໃຈໂຕເອງ ແລະ ຄວາມດີບໍ່ຄວນສ່ຽງກັບອັນຕະລາຍ. ເວລາເຮົາຊິເຮັດຫຍັງກໍແລ້ວແຕ່ ເຮົາຢ່າຫວັງໃຫ້ໄດ້ທີໜຶ່ງ ແຕ່ເຮົາຕ້ອງເປັນຕຳນານ. ເປັນທີໜຶ່ງນີ້ນະ ເຂົາເຈົ້າຍັງສາມາດເອົາຊະນະເຮົາໄດ້ ແຕ່ເຮົາເປັນຕຳນານນີ້ນະ ມັນລົງຍາກ. ແລະ ການທີ່ໄປຊ່ວຍເຫຼືອຄັ້ງນີ້ແມ່ນເຈ້ນ້ອມອັນນະດີໃຈ ແລະ ອຸ່ນໃຈອີ່ຫຼີ ເພາະວ່າອັນນະໄທລ່ອງແຈ້ງຫັ້ນນະ ເຂົາເຈົ້າແບບຮອຍຍິ້ມດີ ແລະ ຄົວກິນກະແຊບ ແມ່ນແຊບແຮງ. ໄປໃສມາໃສເຂົາເຈົ້າກະອັນນະຍິ້ມແຍ້ມແຈ່ມໃສ. ອັນນີ້ນະຂ້ອຍມັກແຮງ ອັນນະໄທລ່ອງແຈ້ງນະ ແມ່ນເວົ້າມາແລ້ວກະຢາກໄດ້ຜົວເລີຍ. ແລະ ຄລິບນີ້ກະບໍ່ມີຫຍັງ ບໍ່ໄດ້ຣີວິວສິນຄ້າຫຍັງ ແຕ່ຢາກມາໃຫ້ກຳລັງໃຈ ອັນນະ ເຮົາຈະດຳເນີນຊອກຕໍ່ ແຕ່ຄັນເຮົາຊອກໄດ້ ຫຼືວ່າເຂົາເຈົ້າອອກມາໄດ້ ກະຈະເປັນບຸນວາສະໜາ ແຕ່ຄັນອອກບໍ່ໄດ້ກະເປັນເວນກຳ. ແມ່ນເວນກຳນີ້ ຜູ້ໃດກໍມີເວນກຳ ເຮົາຫຼີກລ່ຽງບໍ່ໄດ້ ແລະ ເຮົາກໍຕ້ອງອົດໃຈສູ້ ແລະ ລໍຖ້າຄຳຕອບດີຕໍ່ໄປເດີ ບໍ່ຕ້ອງທໍ້ໃຈ ເພາະວ່າເຮົາຍັງບໍ່ໄດ້ເຫັນຄຳຕອບທີ່ແທ້ຈິງເດ້. ເຮົາຍັງມີຫວັງຢູ່ ຍັງມີຫວັງຫຼາຍ ແລະ ຂໍໃຫ້ເອື້ອຍກັບລູກເຂັ້ມແຂງເອົາໄວ້. ແມ່ນ ເຮົາຈະເຫັນເຂົາເຈົ້າຢ່າງແນ່ນອນ. ແລະ ສຸດທ້າຍນີ້ກໍຂອບໃຈທາງຜູ້ຫຼັກຜູ້ໃຫຍ່ ແລະ ທາງທີມງານໃຈເຖິງໃຈ ແລະ ທາງທີມງານອື່ນໆ ທີ່ອັນນາ ຄອຍຊ່ວຍກັນ. ເຮົາຊ່ວຍກັນໝົດເລີຍ ເຮົາເກັ່ງໝົດທຸກຄົນ ບໍ່ໄດ້ແບບແຍກຢັນສັນສະທີມນະ ວ່າເຈົ້າເກັ່ງຂ້ອຍບໍ່ໄດ້ເກັ່ງ ຫຼືວ່າຂ້ອຍເກັ່ງເຈົ້າບໍ່ໄດ້ເກັ່ງ. ເຮົາເກັ່ງໝົດທຸກຄົນ ແລະ ເຮົາອັນນະເຕັມທີ່ໝົດທຸກຄົນ. ແລະ ຄລິບນີ້ຈະຮັກແພງກັນ ບໍ່ໃຫ້ແບບຊັງກັນ ເຮົາຮັກແພງກັນ. ຄັນເຮົາຊັງກັນ ສະແດງວ່າເຈົ້ານີ້ນະເປັນພະຍາຄຸດ ເພາະວ່າຂ້ອຍນີ້ເປັນພະຍານາກເດ້ ເຮົາຈະຢູ່ນຳກັນບໍ່ໄດ້. ແມ່ນເຮົາຕ້ອງຮັກກັນໄວ້. ຄລິບນີ້ກະຕ້ອງຂອບໃຈ ແລະ ອັນນ່າ ເສຍເວລາມາຟັງຄລິບປະມານເກືອບຈັກນາທີບໍ່ຮູ້. ບໍ່ເປັນຫຍັງ ແມ່ນຂະໜາດເຮົາ ອັນນ່າ ໄປທຳນີ້ຈັກກີ່ວິນາທີ ເຮົາກະຍັງອົດທົນ. ແມ່ນ ດຽວຈັ່ງ ຄັນມີໂອກາດເຈ້ນ້ອມຊິມາເວົ້າປະຫວັດໃຫ້ຟັງ. ດຽວເຈ້ນ້ອມຊິໄປເຊືອກກ່ອນ ໃຫ້ມັນໄດ້ປະຫວັດແບບຫຼອນໆ ແບບເລີດໆ ຊິມາເລົ່າໃຫ້ຟັງ. ຈັກໜ້ອຍຊິມາເລົ່າບໍ່ຖືກ ຈັກໜ້ອຍພັດຊິເວົ້າວ່າ ເອີຍ ເຈ້ນ້ອມນີ້ນະ ເວົ້າບໍ່ຖືກ ເປັນຫຍັງຕ້ອງເວົ້າແບບນີ້ ຕ້ອງເວົ້າໃຫ້ມັນຊັດເຈນ ພັດວ່ານີ້ແຫຼະ. ເຮົາແບບສາຍສືບ ເຮົາບໍ່ແມ່ນສາຍເຊືອກເດ້ ເຮົາຕ້ອງສືບໃຫ້ຮູ້ໜ້າຮູ້ຫຼັງ ຮູ້ອັນນ່າ ບ່ອນໄປບ່ອນມາ ແລ້ວເຮົາຈັ່ງມາສາມາດມາເລົ່າໄດ້. ແຕ່ເຮົາຕ້ອງເຮັດ ເຮົາຈຶ່ງເລົ່າໄດ້. ນີ້ແຫຼະ ເຂົາເຈົ້າຈຶ່ງບອກວ່າ ຄັນເຮົາອັນນ່າ ປະສົບຜົນສຳເລັດຫັ້ນນະ ເຮົາຕ້ອງລົງມືເອງ. ຄັນເຮົາຢາກປະສົບຜົນສຳເລັດນະ ເຮົາຕ້ອງລົງມືເອງ. ບາດນີ້ນະ ເຮົາຈັ່ງຈະມີເລື່ອງເລົ່າວ່າ ເອີ ຊີວິດຂ້ອຍນະເຄີຍຜ່ານອັນນີ້ອັນນີ້ມານີ້ ຊີວິດເຮົາຕ້ອງມີເລື່ອງເລົ່າ ມັນຈັ່ງຈະເປັນຕຳນານ. ແລະ ຄລິບນີ້ບໍ່ມີຫຍັງ ແມ່ນປິດເລີຍ ມັນໝົດແລ້ວແນວຊິເວົ້ານີ້ນະ. ອໍ ອັນນີ້ເປັນອ້າຍສຸກ ແມ່ນ ຕ້ອງປະກາດໃຫ້ໂລກຮູ້ວ່າອ້າຍສຸກນະມັນມີເມຍແລ້ວເດີ. ນີ້ແຫຼະ ໂນ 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 ຍັງບໍ່ໄດ້ສ່ຳນີ້ໄດ໋. ພໍດີຫ້າຄົນນະ ອອກມາປຶບ ພໍດີຝົນຕົກເຈົ້າ ຝົນຕົກແຮງແທ້ແຮງຫວາ ໝົດແນວຊິເວົ້າ. ພໍດີຫ້າຄົນນີ້ຍ່າງອອກມາ ແລ້ວກະຝົນຕົກເລີຍ. ຂ້ອຍກະເວົ້າມາແລ້ວຢາກປ່ຽນເທວະດາເດ້. ຂ້ອຍອີ່ຕົນຄົນສອງຄົນຢູ່ທາງໃນ ຢ້ານນ້ຳມັນຊິເພີ່ມຂຶ້ນນະ.